ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ສຸກິ ໂອໂນ ລັດຖະມົນຕີການຕ່າງປະເທດແຫ່ງສາທາລະນະລັດອິນໂດເນເຊຍ, ທ່ານ ທອງສະຫວັນ ພົມວິຫານ ຮອງນາຍົກລັດຖະມົນຕີ, ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍພັນລະຍາ ແລະ ຄະນະ ໄດ້ເດີນທາງເຄື່ອນໄຫວຢ້ຽມຢາມສາທາລະນະລັດອິນໂດເນເຊຍຢ່າງເປັນທາງການ ໃນລະຫວ່າງວັນທີ 4 ຫາວັນທີ 5 ພຶດສະພາ 2026 ເພື່ອເປັນການສືບຕໍ່ເສີມຂະຫຍາຍສາຍພົວພັນມິດຕະພາບ ແລະ ການຮ່ວມມືອັນດີງາມລະຫວ່າງລາວ ແລະ ອິນໂດເນເຊຍໃຫ້ເຕີບໃຫຍ່ຂະຫຍາຍຕົວ ແລະ ແໜ້ນແຟ້ນຍິ່ງຂຶ້ນ. ໃນວັນທີ 4 ພຶດສະພາ 2026 ທີ່ກະຊວງການຕ່າງປະເທດແຫ່ງສາທາລະນະລັດອິນໂດເນເຊຍ, ສອງຝ່າຍໄດ້ພົບປະ ແລະ ທົບທວນຄືນການພົວພັນຮ່ວມມືລະຫວ່າງສອງປະເທດໄລຍະທີ່ຜ່ານມາ, ພ້ອມທັງປຶກສາຫາລື ແລະ ແລກປ່ຽນຄຳຄິດຄຳເຫັນ ເພື່ອເປັນການຊຸກຍູ້ສົ່ງເສີມການຮ່ວມມືໃນຕໍ່ໜ້າ. ທັງສອງຝ່າຍຕີລາຄາສູງຕໍ່ສາຍພົວພັນມິດຕະພາບ ແລະ ການຮ່ວມມືອັນໃກ້ຊິດລະຫວ່າງສອງປະເທດ ລາວ ແລະ ອິນໂດເນເຊຍ ທີ່ໄດ້ຮັບການພັດທະນາຢ່າງຕໍ່ເນື່ອງຕະຫຼອດໄລຍະ 69 ປີທີ່ຜ່ານມາ, ເຫັນໄດ້ຈາກການແລກປ່ຽນການຢ້ຽມຢາມຂອງການນຳຂັ້ນສູງ, ກໍຄືການໄປມາຫາສູ່ເຊິ່ງກັນແລະກັນລະຫວ່າງປະຊາຊົນສອງປະເທດຢ່າງເປັນປົກກະຕິ. ພິເສດໃນປີ 2027 ຈະໄດ້ມີການສະເຫຼີມສະຫຼອງຄົບຮອບ 70 ປີແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດ ລາວ ແລະ ອິນໂດເນເຊຍ ໃນວັນທີ 30 ສິງຫາ ປີ 1957 ເຊິ່ງມີການຈັດຕັ້ງປະຕິບັດກິດຈະກຳຕ່າງໆ ຢູ່ທັງນະຄອນຫຼວງວຽງຈັນ ແລະ ນະຄອນຫຼວງຈາກາຕາ. ພ້ອມດຽວກັນນັ້ນ, ທັງສອງຝ່າຍໄດ້ສະແດງຄວາມຊົມເຊີຍທີ່ເຫັນວ່າ ສາຍພົວພັນການຮ່ວມມືດ້ານການເມືອງ, ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ເສດຖະກິດ, ການພັດທະນາຊັບພະຍາກອນມະນຸດ, ການທ່ອງທ່ຽວ ແລະ ອື່ນໆ ສືບຕໍ່ໄດ້ຮັບການເສີມຂະຫຍາຍເປັນກ້າວໆ ແລະ ເຫັນດີຈະສືບຕໍ່ໃນການຊຸກຍູ້ການຮ່ວມມືດ້ານການຄ້າ ແລະ ການລົງທຶນລະຫວ່າງສອງປະເທດໃຫ້ຫຼາຍຂຶ້ນ, ໂດຍສະເພາະກໍແມ່ນຂະແໜງບຸລິມະສິດທີ່ສອງຝ່າຍມີທ່າແຮງ. ນອກຈາກນັ້ນ, ທັງສອງຝ່າຍຍັງໄດ້ແລກປ່ຽນຄຳຄິດຄຳເຫັນຕໍ່ສະພາບການໃນພາກພື້ນ ແລະ ສາກົນ ທີ່ສອງຝ່າຍມີຄວາມສົນໃຈຮ່ວມກັນ ແລະ ໄດ້ມີການປຶກສາຫາລືກ່ຽວກັບການຍົກລະດັບສາຍພົວພັນລະຫວ່າງສອງປະເທດໃນອະນາຄົດ. ໃນຂະນະດຽວກັນນັ້ນ, ທ່ານຮອງນາຍົກລັດຖະມົນຕີ ທອງສະຫວັນ ພົມວິຫານ ກໍໄດ້ສະແດງຄວາມຂອບໃຈຕໍ່ການຕ້ອນຮັບຢ່າງອົບອຸ່ນຂອງລັດຖະບານ ແລະ ປະຊາຊົນອິນໂດເນເຊຍ. ພ້ອມດຽວກັນນີ້ກໍໄດ້ຕາງໜ້າໃຫ້ແກ່ພັກ ແລະ ລັດຖະບານລາວ ສະແດງຄວາມຊົມເຊີຍຢ່າງຈິງໃຈມາຍັງທ່ານ ສຸກິ ໂອໂນ ທີ່ໄດ້ຮັບການແຕ່ງຕັ້ງໃຫ້ດຳລົງຕຳແໜ່ງເປັນເລຂາທິການໃຫຍ່ພັກ ໂຈລິນດາ ໃນເດືອນສິງຫາ 2025 ທີ່ຜ່ານມາ ແລະ ໄດ້ສະແດງຄວາມຂອບໃຈຕໍ່ການສະໜັບສະໜູນຊ່ວຍເຫຼືອຂອງລັດຖະບານ ແລະ ປະຊາຊົນອິນໂດເນເຊຍຕໍ່ລັດຖະບານ ແລະ ປະຊາຊົນລາວ ໃນໄລຍະທີ່ຜ່ານມາ, ໂດຍສະເພາະກໍແມ່ນໃນໄລຍະທີ່ປະເທດລາວໄດ້ເປັນປະທານອາຊຽນໃນປີ 2024 ທີ່ຜ່ານມາ. ພ້ອມກັນນີ້ຍັງໄດ້ເຊື້ອເຊີນທ່ານ ສຸກິ ໂອໂນ ລັດຖະມົນຕີກະຊວງການຕ່າງປະເທດແຫ່ງສາທາລະນະລັດອິນໂດເນເຊຍ ຢ້ຽມຢາມສາທາລະນະລັດປະຊາທິປະໄຕປະຊາຊົນລາວຢ່າງເປັນທາງການ ແລະ ເປັນປະທານຮ່ວມກອງປະຊຸມຄະນະກຳມາທິການຮ່ວມວ່າດ້ວຍການຮ່ວມມືສອງຝ່າຍ JCBC ຄັ້ງທີ 6 ໃນລະຫວ່າງລາວ-ອິນໂດເນເຊຍ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວຈະເປັນເຈົ້າພາບໃນປີ 2027 ທັງເປັນການຢ້ຽມຢາມເພື່ອສະເຫຼີມສະຫຼອງຄົບຮອບ 70 ປີ ແຫ່ງການສ້າງຕັ້ງສາຍພົວພັນການທູດລະຫວ່າງສອງປະເທດຕື່ມອີກ.